ແຕ່ປູກມັນບໍ່? ໂອ້ ຜູ້ສາວແລ້ວ. ໂອ້ ບ້ານຕະກົກຕະເຄົ້າເລີຍບໍ່ນີ້? ເອີ ແຕ່ເກົ່າ ແຕ່ກ່ອນ. ລາວໄຮ່ ໂອ້ ລາວໄຮ່ເນາະ. ລາວໄຮ່ ເວົ້າປຸບກໍມາປັບທັນທີເລີຍ ລາວໄຮ່. ຂອງແທ້ເລີຍໂຕນີ້ ໄປຊ່ວຍເຂົາເສຍ. ເດີ ມາລ້າງເຂົ້າບໍ່? ໂດຍ. ເອີ ອາບນ້ຳແລ້ວກໍເອົາເຂົ້າເມືອລ້າງພຸ້ນເນາະ. ງາມເນາະ. ສາວໆອາບນ້ຳ ໂອ້. ທັກທາຍສະບາຍດີ FC ທຸກຄົນ ຂໍຕ້ອນຮັບເຂົ້າສູ່ໝູ່ບ້ານລາຍນະ ເມືອງບົວລະພາ ແຂວງຄຳມ່ວນນະ. ມາທ່ຽວຊົມບັນຍາກາດຍາມແລງໆ ພີ່ນ້ອງ. ຕອນນີ້ກະ 5 ໂມງປາຍກວ່າໆ ເກືອບຄ່ຳແລ້ວພີ່ນ້ອງ ເກືອບສະຫຼ້າສະຫຼົວແລ້ວນະ. ເຮົາເດີນທາງມາຄ່ຳເນາະ ໄປບ້ານນັ້ນບ້ານນີ້ ບ້ານນີ້ບ້ານນັ້ນນະ ຄ່ຳໃສນອນຫັ້ນພີ່ນ້ອງ. ເລີກກະມາຕິດຕາມຮັບຊົມນຳກັນເນາະ. ພັງມາເຫັນເຂົາເຈົ້າລົງໄປຫາບນ້ຳ ເອົານ້ຳພີ່ນ້ອງ ວິວັດທະນາການຂອງຊາວບ້ານເນາະ. ມາຕິດຕາມຊົມນຳກັນ. ໝູ່ບ້ານນີ້ກໍເປັນໝູ່ບ້ານໜຶ່ງທີ່ຕິດແປະກັບເສັ້ນທາງແດງທຳມະດານະເນາະ. ໄປພີ້ຈະເຂົ້າໄປພຸ້ນແຫຼະ ບ້ານອີ່ຫຍັງເນາະ ໜອງນຽວ ໜອງນຽວນີ້ແຫຼະ ເຮົາກໍຊື່ຈຳບໍ່ໄດ້ພີ່ນ້ອງ. ເຂົ້າສູ່ເມືອງບົວລະພາເລີຍເນາະ. ແຕ່ບໍ່ຮູ້ວ່າຈັກກິໂລນະ ເພາະວ່າເຮົາມາທາງວິລະບູລີ ເຮົາກໍເລີຍບໍ່ສາມາດກະຕວງໄດ້. ນີ້ຈະໄປພຸ້ນແຫຼະ ໄປທາງກ່ຽວໄປທາງຊາຍແດນຫວຽດນາມເນາະ ແຕ່ວ່າໄກ ຫົນທາງຍັງໄກພີ່ນ້ອງ. ເຮົາກໍບໍ່ເຄີຍໄປ ເຄີຍມາຄັ້ງແລກຄັ້ງທຳອິດນະ ກໍເລີຍບໍ່ສາມາດພັນລະນາໄດ້ເນາະ. ໝູ່ບ້ານນີ້ກໍເປັນໝູ່ບ້ານໜຶ່ງທີ່ໜ້າທ່ຽວຊົມ ພາບບັນຍາກາດເລີຍ. ນີ້ມາແຕ່ອາບນ້ຳບໍ່? ມາແຕ່ໄຮ່ແລ້ວອາບນ້ຳເລີຍ. ໂອ້ ໄດ້ສອງຢ່າງເລີຍເນາະ ມາແຕ່ໄຮ່ແລ້ວອາບນ້ຳເມີເລີຍ. ເອີ. ໂອ້ ປູກມັນບໍ່? ມັນແດ່ ຫຼືໄຮ່ແດ່. ໂອ້ ທັງປູກທັງຫື. ດຽວໄປຕິດຕາມຊົມນຳກັນເນາະ. ບັນຍາກາດຍາມແລງໆ ພີ່ນ້ອງ ເຮົາກໍມາຈອດລົດໃນຮົ່ມຂາມນະ. ຮົ່ມຂາມນີ້ກໍຄືຊິເກົ່າແກ່ດັ້ງເດີມຂະໜາດນະ. ມາກັບທີມງານຄືເກົ່າພີ່ນ້ອງນະ. ດຽວເຮົາເລາະກັນໄປພີ່ນ້ອງເອີຍ. ຢູ່ແລ້ວລະບໍ່ປູກມັນນະ? ຍັງ. ມື້ອື່ນຊິມາປູກຊ່ອຍເດີ. ຊື່ນັ້ນເລີຍລະ. ມີນ້ຳລິນບໍ່ ຫຼືນ້ຳປະປານີ້? ນ້ຳລິນ ນ້ຳປະປາ. ດຽວເຮົາໄປເບິ່ງຕິດຕາມຊົມນຳກັນພີ່ນ້ອງ ບັນຍາກາດຍາມແລງ. ເຂົາເຈົ້າອາບນ້ຳນະທຸກຄົນນະ ບ້ານລາຍເນາະ ເມືອງບົວລະພາ ແຂວງຄຳມ່ວນ. ເຮືອນເຂົາເຈົ້ານັ້ນເປັນເຮືອນແບບດັ້ງເດີມຊົນນະບົດ ລຽບງ່າຍທຸກຄົນນະ. ໂອ້ ສະດວກສະບາຍທຸກຄົນເອີຍເນາະ. ມາເຫັນບັນຍາກາດມື້ນີ້ ໄປທຸກຄົນເອີຍ ເຮົາໄປເບິ່ງໄປຊົມນຳກັນເນາະ. ໂອ້ ທີມງານເຮົາໄປກ່ອນແລ້ວນະ. ເຮືອນເຂົາເຈົ້ານັ້ນເຮືອນຫຼັງນ້ອຍໆເລັກໆ ກະຕອບກະແຕັບພີ່ນ້ອງ ແບບລຽບງ່າຍເນາະ. ເປັນທາງໄປນາ. ໂອ້ ອັນນີ້ມັນເປັນໂຮເດ້ ໂຮເຂົາເຈົ້າແຕ່ເກົ່າເນາະພີ່ນ້ອງ. ໄປເນາະ ມຸງແບບລຽບງ່າຍນະ ໄມ້ທຳມະດານະ ມຸງເລົ້າເຂົ້າເຂົາເຈົ້າທຸກຄົນ. ນີ້ ຍາມແລງນີ້ຈະເຫັນບັນຍາກາດເຂົາເຈົ້າຫາບນ້ຳເມືອກິນ ເມືອດື່ມ ເມືອໃຊ້ ນ້ຳກິນບໍ່? ໂອ້ ໄກບໍ່ນີ້ນະ ຫາບນີ້ ມີໂຮຍບໍ່? ໂອ້ ໄມ້ຄານດັ້ງເດີມແຕ່ກີ້ທຸກຄົນເນາະ. ດຽວເຮົາໄປເບິ່ງໄປຊົມນຳກັນພີ່ນ້ອງ ພາບບັນຍາກາດເນາະ ຍາມແລງໆນະ ທີ່ໝູ່ບ້ານລາຍ ເມືອງບົວລະພາທຸກຄົນເອີຍ. ເຮົາກໍໄດ້ມາເບິ່ງມາຊົມນີ້ເນາະ. ໂອ້ ລົດໄຖນາ ດັນເປັນດັນທຸກຄົນ ເຂົາເຈົ້າມາແຕ່ໄຮ່ແຕ່ສວນເດ້ນີ້. ໂອ້ ບັນດາສາວໆເຂົາເຈົ້າ ລາກເດີ ມາແຕ່ປູກມັນບໍ່? ໂອ້ ສາວງາມທຸກຄົນ ສາວງາມມາປູກມັນ. ໂອ້ ບັນຍາກາດຍາມແລງທຸກຄົນເນາະ ມື້ນີ້ບັນດາຜູ້ແຊຜູ້ສາວຄືຊິຫຼາຍໃນບ້ານນີ້ແຫຼະ. ເຮົາໄປຕິດຕາມຊົມ ມາໄປເບິ່ງນຳກັນ. ໂອ້ ທາງໄປນາເຂົາບໍ່ຈັກໄປໄຮ່ພີ່ນ້ອງເອີຍ. ໂອ້ ລາວມາແຕ່ໃສນີ້ພີ່ນ້ອງ? ຮະ ພີ່ເລີມາລ້າງເຂົ້າບໍ່? ໂດຍ. ເອີ ອາບນ້ຳແລ້ວກໍເອົາເຂົ້າເມືອລ້າງພຸ້ນເນາະ. ງາມເນາະ ນ້ຳມັນງາມ. ໂອ້ ລາວອາບນ້ຳ ຂອບໃຈຫຼາຍໆ. ນີ້ບັນຍາກາດຮົມຫ້ວຍ ໂອ້ ທີ່ເຢັນໃສງາມເດ້ທຸກຄົນ. ໂອ້ ສາຍນ້ຳ ບໍ່ຮູ້ວ່າສາຍນ້ຳຫ້ວຍຫຍັງ. ປ້າ ຜູ້ສາວທຸກຄົນ. ບັນດາຜູ້ສາວພຸ້ນ. ໂອ້ຍ ຊິຂ້າມມັນຊິໄດ້ເນາະ ບາດນີ້ພີ່ນ້ອງ ເປະຄັກໆ. ໄປເບິ່ງສາວໆ ເຂົາອາບນ້ຳຫ້ວຍນ້ຳເຊນະ. ໂອ້ ເຕະຈວກໆ ພີ່ນ້ອງເອີຍ. ໂອ້ຍ ມີແຕ່ຜູ້ສາວງາມໆ ໄດ໋. ນີ້ແຫຼະຄືບັນຍາກາດຍາມແລງໆ ທີ່ເຮົາໄດ້ມາເບິ່ງມາຊົມ ກິນລີອາບນ້ຳນາງຟ້າໃນປ່າເລິກ ພີ່ນ້ອງເອີຍ. ໂອ້ ບັນດາສາວໆ ບັງເລີນບັກຫຼາຍໆ ຈັກໄປທາງເລີເລີຍພີ່ນ້ອງ ແຕະວຶ້ນໜຶ່ງແລ້ວນີ້. ໂອ້ ວາງເຂົາເຈົ້າອາບນ້ຳນະທຸກຄົນເອີຍ. ເຕະວຶ້ນທຸກຄົນ. ປ້າ ສາວໆ ອາບນ້ຳ. ໂອ້ ໂອ້ ຄືຊິໜາວເນາະ. ເຕັມເລີຍ. ມັນນ້ຳເຢັນເນາະ. ນ້ຳກໍເຢັນ ໜາວເລີຍ ສະບາຍເລີຍ. ໂອ້ ນີ້ຮຽບຮ້ອຍແລ້ວ ຂຶ້ນແລ້ວບັດນີ້ເນາະ. ໝົດບ້ານພາກັນມາຊົມໄຟ ນະ. ທາງບ້ານນີ້ເຂົາເຈົ້າກຳລັງທະຍອຍມານະທຸກຄົນນະ. ໂອ້ ໂອ້ ເອົາມາກິນພ້ອມໄດ໋ ເອົາມາກິນພ້ອມ. ມາອາບນ້ຳແລ້ວກໍເອົາມາກິນພ້ອມທຸກຄົນ. ຕັກນ້ຳເມືອດື່ມພ້ອມ. ບໍ່ໃຊ່ແລ້ວ ເອົາແລ້ວໃຊ້ນ້ຳກິນນະ. ເທິງນີ້ແຫຼະນ້ຳກິນກໍໄດ້. ໃນນີ້ແລ້ວບໍ່? ແມ່ນບໍ່? ໂອ້ ນ້ຳອອກບໍ່? ເອົາຜູ້ຂຽວມາພ້ອມຫັ້ນເນາະ. ເອົານ້ຳອອກບໍ່ບໍ່? ໂອ້ ອາບທຸກມື້ເນາະ ເຢັນດີເນາະ ນ້ຳນີ້ສະອາດດີ ງາມ. ໂອ້ ໃສງາມພີ່ນ້ອງເອີຍ ມີໂຊນຜັກພ້ອມເດ້ນະ. ແມ່ນ້ຳທຳມະຊາດ ສາຍນ້ຳນີ້ ເຂົາເຈົ້າມາຊັກເຄື່ອງ ຊັກຜ້າແພ ອາບນ້ຳ ແລ້ວກໍເອົາເມືອກິນພ້ອມໄດ໋ທຸກຄົນ ໃຊ້ດື່ມໃຊ້ເນາະ. ໂອ້ ໄດ້ປະໂຫຍດຫຼາຍໆຢ່າງ ມີແມ່ນ້ຳລຳທານທຸກຄົນເອີຍ. ເຂົາເອີ້ນສາຍຫ້ວຍຫຍັງນີ້? ຫ້ວຍນ້ຳລາຍ. ໂອ້ ຈັກເພາະຫຍັງວ່າບ້ານລາຍເນາະ. ບ້ານລາຍ. ໂອ້ ມາອາບນ້ຳບໍ່? ໂດຍ. ພີ່ນ້ອງເອີຍ ໂອ້ ມາອາບນ້ຳແລ້ວກໍເອົານ້ຳມາກິນພ້ອມນີ້ເນາະ. ໂອ້ ໝົດໝູ່ບ້ານທຸກຄົນເນາະ. ແລ້ວກໍນີ້ແຖວແຄມຫ້ວຍ ແຄມແມ່ນ້ຳລາຍນີ້ ຖືວ່າມີປ່າຜັກກູດພ້ອມເດ້ທຸກຄົນນີ້ ເຂົາເຈົ້າກໍເກັບມາກິນເລີຍເນາະ. ໄປ ນີ້ແຫຼະຄືບັນຍາກາດໃນຊົນນະບົດ ທີ່ເຮົາໄດ້ມາເບິ່ງມາຊົມມາເຫັນຫຼາຍບ່ອນຫຼາຍບ່ອນ ຖືວ່າຈຸດທີ່ປະທັບໃຈນະພີ່ນ້ອງນະ. ນີ້ກໍໃນບັນຍາກາດແລງໆແລ້ວ ເຂົາເຈົ້າຈະລົງມາອາບນ້ຳໃນສາຍຫ້ວຍແມ່ນ້ຳລາຍເນາະ ແມ່ນ້ຳລາຍທຸກຄົນນະ. ອັນນີ້ຄືເປັນທີ່ມັນທາງໄປນາເຂົານະ ໄປໄຮ່ ເມືອໄປໄຮ່ທຸກຄົນ ໄຮ່ເຮັດສວນເຂົາເຈົ້າເນາະ ພີ່ນ້ອງເອີຍ. ບັນຍາກາດໃນຊົນນະບົດພີ່ນ້ອງເອີຍ ທີ່ເຮົາໄດ້ມາປະທັບໃຈເດ້ ໄດ້ມາເຫັນເຂົາເຈົ້າຍັງອາບນ້ຳແບບດັ້ງເດີມນະ ລົງອາບນ້ຳໃນຫ້ວຍໃນຮ່ອງ ຫຼືວ່າລົງໄປຕັກນ້ຳມາກິນທ່ານຜູ້ຊົມເນາະ. ເຮືອນເຂົາເຈົ້າກໍບໍ່ໄດ້ຫຼາຍຫຼັງປານໃດເດ້ພີ່ນ້ອງເນາະ ຫ້າຫົກຫຼັງຄາໜຶ່ງໄດ້ຜ່ານນີ້ທຸກຄົນເອີຍ. ໄດ້ ເຂົາເຈົ້າລົງໄປອາບແລ້ວ ແລ້ວກໍເອົາຂຶ້ນມາກິນ ເອົາມາດື່ມມາໃຊ້ພ້ອມໄດ໋ ຍາມແລງໆແບບນີ້ພີ່ນ້ອງ. ບາງເຮືອນຍັງຕຳເຂົ້າຢູ່ກໍມີເນາະ. ຕົ້ນພ້າວຕົ້ນນີ້ຄືຊິເກົ່າແກ່ທຸກຄົນເອີຍ. ເຮືອນກໍແບບດັ້ງເດີມ ລຽບງ່າຍ ສະດວກສະບາຍ. ໂອ້ ໄດ້ພີເລີນະ ເຫຼັກກະໄນຊື່ແມ່ນເຫຼັກ ໄດ້ເຫຼັກ ລຸງມັນນະ ໂອ້ ສັກນາ ໄຮ່ສັກນາ ໄຮ່ເດນີ້. ໂອ້ ມັນງ່າຍ ມັນກວ່າເອົາໄມ້ນະ ມີໄດ້ເຮັດໄຮ່ ວ່າຂ້ອຍມີໄດ້ເຮັດໄຮ່ເດີຈ້ະ ຂ້ອຍພະມັກໄປທ່ຽວ. ໂອ້ ເຈົ້ານະເອົາເຫຼັກມາຂາຍໃຫ້ເຂົາເຈົ້ານີ້ບໍ່? ເຈົ້າບ້ານເລີຍຈ້ະ. ເອົາ ບ້ານຫິນລາບພຸ້ນແຫຼະນີ້. ໂອ້ ມາໄກຂະໜາດ ຕີເອງເລີຍບໍ່? ເບິ່ງນີ້ແຫຼະ ມັນຊິແຫຼມບໍ່ແຫຼມກໍເບິ່ງຫັ້ນນະ. ເຈົ້ານາຍກໍຈະໄດ້ແຫຼະນີ້ ເພິ່ນວ່າໄດ້ ສັກສະຫຼຸກສະລຸກ. ໂອ້ ໂອ້ ແນວມັນງາມແລ້ວ ລູກກະສຸນບໍ່ນີ້? ໂອ້ ຄັກໆແລ້ວອັນນີ້. ໂອ້ ລູກ ເຈົ້າສັກໄຮ່ກໍມັນບໍ່ລຸຍ ສັກໜ້າຕະກາໜ້າກໍຮຽບຮ້ອຍແລ້ວນີ້. ຊິເວົ້າໄດ ໝົດເທົ່ານີ້ແລ້ວຄວາມງາມ ມັນແຕກແລ້ວເນາະ. ໂອ້ ໄອເດຍເຈົ້າສຸດຍອດເນາະ. ໂອ້ຍ ແຕກນີ້ໄດ້ອີກນີ້ນະ ເຮົາກໍຕີຈົນວ່າເປັນແຫຼມ ວ່າໂຕທີ່ມັນແຕກແລ້ວລະວ່ານີ້ແມ່ນບໍ່? ແລ້ວໆ ໄດ້ປະໂຫຍດເຊີຍເນາະ ເຈົ້າເກັ່ງອີ່ຫຼີເນາະ. ເອົ້າ ບໍ່ໄດ້ເກັ່ງແລ້ວ ຂະໝັງນີ້ນະ. ເຂົາເອາະໃຫ້ໄດ໋ນີ້ນະ. ໄອເດຍຂອງຊາວບ້ານ ນີ້ 150,000 ບໍ່ໄດ້ເສຍດາຍເງິນເນາະອ້າຍ. ຈະໃຊ້ໃນ 5 ປີກໍຍັງບໍ່ລຸຍນີ້ ບໍ່ປູດອກອັນນີ້ ຊັກນີ້. ເທົ່າເລີກໍບໍ່ປູແຫຼະ. ແມ່ນຄວາມເຈົ້າເວົ້າຫັ້ນດີແຫຼະ. ໂອ້ ສຸດຍອດເລີຍໄອເດຍ. ຄວາມກຸງອັນນີ້ແຫຼະ ອັນນີ້ກໍເຂົາເອົາແລ້ວນີ້ ໜ່ວຍ 150,000 ແນ່ 150,000 ນີ້. ເກືອບຈະໝົດແລ້ວນີ້ເນາະ. ຫ້າວ ຖືນີ້ກໍ 60 ເດ້ ໃສ່ລົດເທົ່ານີ້. ໂດຍ. ທ່າໜ່ອຍ ອ້າວ ເຈົ້ານາຍເຂົາວ່າຖືກແລ້ວວ່າ ບຸນເພັງເອີຍ ວ່າບໍ່ແມ່ນເຈົ້າຂີ້ລັກຫັ້ນນະ ແນວຂາຍ ຖືກແລ້ວ ແນວຂາຍ ແນວຂາຍ ໄດ້ໄອເດຍດີກໍດີແລ້ວ. ດີແລ້ວ ເອົາໄປເລາະຂາຍ ເຂົາໄປຕິມັນ ຈັກໃຫ້ແລ້ວເຂົາກໍຊື້ໝົດ. ຊື້ໝົດແຫຼະ ບໍ່ແມ່ນວ່າເຄື່ອງແນວຕາຍ. ແມ່ນແຫຼະ ແນວຕາຍ ບັດແນວເຈົ້າລັກ ບໍ່ຖືກ ອັນນີ້ ຊື້ໄດ້ຂາຍໝານ ເຮັງໆເດີ. ເຮົາມີໄດ້ເຮັດໄຮ່ເຮັດນັ້ນເລີຍເນາະ. ເຮັດນານີ້ກໍໄດ້ ຕະກ້ານາກໍໄດ້ຢູ່. ບໍ່ໄດ້ອາບນ້ຳບໍ່ຜູ້ສາວນ້ອຍນີ້ ຮະ? ບໍ່ ຮະ? ຊື່ນັ້ນແຫຼະ ໄປແລ້ວພີ່ນ້ອງ. ໂອ້ ມີສັນຍານບໍ່ບ້ານນີ້? ນີ້ລະ. ໂອ້ ຫຼັກຫຍັງ ຫຼັກ 9? ຫຼັກ 5 ຫຼັກ 9 ຫຼັກ 5 ຫຼັກ 9 ໄດ້ໝົດ. ໂອ້ ບ້ານເຮົາສະດວກສະບາຍເລີຍເນາະ. ໂດຍ. ມີຫຼັກເຄືອຂ່າຍບໍ່ບ້ານເຮົານີ້? ບ້ານປາກວຍ. ທາງບ້ານປາກວຍເນາະ. ເບິ່ງໄດ້. ສະດວກສະບາຍ. ຕະເບີນແຫຼະເນາະ ບໍ່ມີເງິນບໍ່? ແມ່ນບໍ່? ແມ່ນແຫຼະ. ຮະ? ບໍ່ມີເງິນ ໄດ້ແຕ່ຕະເບີນ. ໂອ້ ນີ້ພີ່ນ້ອງ ໂຮງສີເຂົ້າບູຮານ ຍັງຕຳເຂົ້າຢູ່ບໍ່ນີ້ນະ? ແມ່ນແຫຼະ. ຝົນຕົກເຂົາບໍ່ໄດ້ຕຳນີ້ເນາະ. ແມ່ນ. ຂີ້ເຫຍື້ອຕິດນີ້. ໂອ້ ບໍ່ ມັນຕຳແລ້ວ ມັນເປັນແມງນີ້ ມັນດົນແລ້ວ ມັນເປື່ອຍແບບນີ້ແຫຼະ. ໂດຍ ໂດຍ. ໂອ້ ຕົວນີ້ນະ ຄືຊິໜັກຂະໜາດເນາະ. ບໍ່ໄດ້ໜັກແລ້ວ ໄດ້ 10 ໂລພຸ້ນແຫຼະ. ໂອ້ ໄດ້ 10 ໂລພຸ້ນພີ່ນ້ອງ. ຄືໃຊ້ລົດຈັກນີ້ນະ. ຫຼາຍແມ່ນບໍ່? ເຈົ້າ ເຈົ້າ. ໂອ້ ບ້ານແຕ່ກົກແຕ່ເຄົ້າເລີຍບໍ່ນີ້? ແຕ່ເກົ່າແຕ່ກ່ອນ ແຕ່ຊັ້ນປູ່ຊັ້ນຍ່າແທ້ລະ. ອັນນີ້ໄດ໋. ໂອ້ ບ້ານແທ້ໆລະແມ່ນຢູ່ບ່ອນໃດ? ບ່ອນຕັ້ງແທ້ໆນະ ຕັ້ງບ້ານ ຟາກຫ້ວຍພຸ້ນ ຫັ້ນແຫຼະ ກົກມະຂາມພຸ້ນ. ໂອ້ ຟາກຫ້ວຍພຸ້ນບໍ່? ແລ້ວເຮົາອອກ 75 ຍຶດອຳນາດ ແລ້ວເຮົາອອກມາຈາກປ່າແຫຼະ ເຂົ້ານີ້ຈັ່ງຂະຫຍາຍ ມັນຫຼາຍຫຼັງເຮືອນລະຂະຫຍາຍ. ອໍ ຂະຫຍາຍໃໝ່. ອັນນີ້ແມ່ນຂະຫຍາຍໃໝ່. ແຕ່ເກົ່າແທ້ໆລະແມ່ນຢູ່ຟາກຫ້ວຍພຸ້ນ. ເຫັນບໍ່ ກົກໝາກມີ ກົກໝາກມ່ວງ. ໂອ້ ກົກໝາກມ່ວງ ກົກໝາກມີໃນໆພຸ້ນ. ໂອ້ ອັນນັ້ນຄືບ້ານເກົ່າ. ອັນນີ້ປູກໄມ້ເຈົ້າ. ຫຼັງຈາກປີ 1975 ເຮົາກໍເລີຍວ່າໄດ້ຍ້າຍອອກມາຕັ້ງຖິ່ນຖານຢູ່ພີ້. ຫຼັງຈາກສັກ ບ້ານລະບ້ານເກົ່າແລ້ວ ແຕ່ລະຕຶກແຕ່ລະບ້ານຊັ້ນປູ່ຊັ້ນຍ່າ. ໂດຍ ໂດຍ ໂດຍ. ແຕ່ວ່າບ້ານລະອາເມລິການີ້ ເສິກອາເມລິການີ້ແຕກຢູ່ລົງຢູ່ປ່າ 75 ຍຶດອຳນາດນະ ເພິ່ນປະກາດວ່າ ເອົ້າ ເຂົ້າບ້ານ ວ່ານັ້ນນະ. ເນາະ ເຂົາຢູ່ໃນບ້ານນັ້ນ ບໍ່ໃຫ້ຢູ່ດົງຢູ່ປ່າ ຢູ່ຖ້ຳຢູ່ເຫວຫັ້ນນະ. ໂດຍ ໂດຍ ໂດຍ. ແລ້ວພວກເຮົາກໍໄດ້ອອກ ເພິ່ນກໍຢູ່ບ້ານເກົ່ານີ້ ໂອ້ ນະ ບ້ານເກົ່າບ້ານເດີມ ບ້ານປູ່ບ້ານຍ່າແທ້. ເມື່ອໄດ້ຍິນຂ່າວພາກລັດບອກວ່າປົດປ່ອຍປະເທດຊາດຮຽບຮ້ອຍແລ້ວ ຍຶດອຳນາດແລ້ວປີ 1975 ກໍເລີຍພາກັນອອກຈາກດົງຈາກປ່າ ລີ້ຈາກພູຈາກຜາພຸ້ນເນາະ. ອອກຈາກຖ້ຳຈາກຊ່າງຫັ້ນແລ້ວ. ໂດຍ ໂດຍ ແລ້ວກໍເລີຍພາກັນອອກມາຢູ່ຕັ້ງຖິ່ນຖານຢູ່ນີ້. ຕັ້ງຖິ່ນຖານຢູ່ນີ້. ເພາະວ່າສະໄໝແຕ່ກ່ອນນີ້ເນາະ ນີ້ ອັນນີ້ແມ່ນຂຸມໂບມໝົດບໍ່ນັ້ນ? ຂຸມໂບມອາເມລິກາໝົດແຫຼະ. ໂອ້ ນະພີ່ນ້ອງ ນັ້ນຄືຂຸມໂບມໝົດເດ້. ຂຸມໂບມໝົດແຫຼະ. ເຕັມໝົດເລີຍເນາະ ທົ່ວບໍລິເວນນີ້ເນາະ. ໂອ້ ສະແດງວ່າມັນມາຖິ້ມໃສ່ແຕ່ສະໄໝສົງຄາມພຸ້ນ. ແມ່ນລະ ແຕ່ເສິກສົງຄາມ. ໂອ້ ໄປເຮັດທາງບັກໂຮຈິມິນ. ໂອ້ ອັນນີ້ກໍເປັນເສັ້ນທາງບັກໂຮຄືກັນບໍ່? ເສັ້ນທາງບັກໂຮຈິມິນຄືກັນ. ໂອ້ ເສັ້ນທາງບັກໂຮເດ້ນີ້. ກອງລຳລຽງແຕ່ຫວຽດນາມໄປລາວ ແຕ່ລາວໄປຫວຽດນາມ. ໂອ້ ອັນນັ້ນນະ ທ່ຽວໄປທ່ຽວມາຫັ້ນນະ. ນີ້ ອັນນີ້ຄື ແຕ່ສົງຄາມ ຄົນທະຫານບໍ່ ຄືການກິນການຢູ່ ລູກປືນ ລູກປືນມາແຕ່ຫວຽດນາມໝົດ ມາເສັ້ນທາງນີ້ໝົດ. ໂອ້ ມາເສັ້ນທາງໂຕນີ້ໝົດເລີຍເນາະ. ລຳລຽງນະເນາະ. ລຳລຽງ ປືນເນາະ ປືນໃຫຍ່. ສະໄໝແຕ່ກ່ອນນີ້ໄປຢູ່ພູຢູ່ຜານີ້ເຮັດແນວໃດ? ຮະ? ໄຕ້ຕະກຽງບໍ່ພໍ່? ໄຕ້ຕະກຽງ. ເອົານ້ຳມັນກະຊວນນີ້ແຫຼະເນາະ. ຕະບອງ. ໂອ້ ກະບອງ. ກະບອງເດ້ ນ້ຳຂະຫຍາງ. ໂອ້ ນ້ຳມັນ ເຈາະແລ້ວ ເຈາະແລ້ວ. ໂອ້ ແລ້ວເຂົ້າໄປລີ້ຢູ່ໃນຖ້ຳ. ບັດນີ້ເຂົ້າສານອາຫານແຫ້ງເດ້ ເອົາມາແຕ່ໃສບັດນີ້? ເຂົ້ານ້ຳອະ. ໂດຍ ຊິກິນນະ. ເອົາ ກໍເຮັດນັ້ນແຫຼະ. ໂອ້ ເຮັດໄປນຳ. ປີ 75 ອຶດອີ່ຫຼີ ອຶດໝົດ. ໂອ້ ທົ່ວປະເທດລາວນີ້. ໂດຍ ໂດຍ ໂດຍ. ແລ້ວກໍໄມ້ບຸນວ່າເຂົ້າຫວຽດນາມ ເຂົ້າຈ້າວຫວຽດນາມ ເຂົາກໍລົງເຮັດທາງບັກໂຮນີ້. ໂອ້ ຫັ້ນນະ. ເຂົາເຈົ້າກໍເລີຍແບ່ງປັນໃຫ້. ມີໝູ ມີໄກ່ ມີງົວ ມີຄວາຍ ກໍປ່ຽນນຳເຂົາເຈົ້າ. ໂອ້ ນັ້ນນະ ແລກປ່ຽນໄປໃນນັ້ນແຫຼະ. ໂດຍ ກິນທົກກິນຫຍ້າຫັ້ນແຫຼະ. ຄວາມໝາຍກໍຄື ອົດໆຢາກໆເນາະ. ອົດຢາກ ທຸກໆຍາກ ໆ ກິນເຄືອກະທະກະທາດໄປໃນນັ້ນແຫຼະ. ມັນ ຂຸດມັນປ່າ. ໂດຍ. ມັນບໍ່ມີເດ້ ໝາກສາລີ ຄືປັດຈຸບັນນີ້ເນາະ ມັນຕົ້ນມີຫຍັງນີ້ເນາະ. ເຮົາຢູ່ປ່າ ເຮົາຢູ່ຖ້ຳພຸ້ນ ເຮັດບໍ່ໄດ້ ຍົນເດ້. ມັນຍິງ. ໂດຍ ເບິ່ງແລ້ວ ຄຸມນີ້ ຄຸມບົມ ແມ່ນໝົດເລີຍນີ້. ອັນນີ້ແມ່ນໝົດເລີຍເນາະ. ນັບຕັ້ງແຕ່ປີ 1975 ມາ ປຶບ ຍຶດອຳນາດມາແລ້ວ ກໍເລີຍວ່າປະກາດເອກະລາດ ແລ້ວກໍເລີຍອອກມາຕັ້ງຖິ່ນຖານຢູ່ນີ້. ຈົນເຖິງປັດຈຸບັນ ບ້ານລະບ້ານແຕ່ເກົ່າແທ້. ໂອ້ ແລ້ວຈົນເຖິງປັດຈຸບັນນີ້ເລີຍແມ່ນບໍ່ນີ້? ແຕ່ປູ່ແຕ່ຍ່າແທ້. ໂອ້ ແລ້ວປົບເອົາຢູ່ລົງຢູ່ປ່າແລ້ວ ປົບຢຸດ 75 ແລ້ວເຂົ້າມາອີກ ບ້ານເກົ່ານີ້ອີກຫັ້ນນະ. ຈົນເຖິງປັດຈຸບັນນີ້ເລີຍເນາະ. ຈົນເຖິງທຸກມື້ນີ້ເລີຍ. ແມ່ນແຫຼະ. ໂອ້ ນີ້ພີ່ນ້ອງ ມີທັງໝົດຈັກຫຼັງຄາພໍ່ເຖົ້າ ບ້ານ? ໂອ້ ຫຼາຍເຕີບເດ້. ຮອດບໍ່ ອັນ 50? ຮອດແຫຼະ. ໂອ້ ທາງບ້ານນີ້ກໍເກືອບ 20 30 ເລີຍເດ້. ໂອ້ ໄປຢູ່ພຸ້ນເດ້ ຄ່າທາງແບ່ງມາພີ້ກໍແມ່ນໝົດ. ໂອ້ ກໍບ້ານດຽວ ແມ່ນບ້ານນີ້ໝົດເນາະ. ເປັນບ້ານດຽວໝົດເລີຍ. ຄ່າເຮືອນໃຫຍ່ຫັ້ນນະ. ເປັນຊົນເຜົ່າບຣູບໍ່ພໍ່? ຊົນເຜົ່າບຣູ. ຕຣີນີ້ບໍ່ ບຣູ? ຕຣີ ຕຣີ. ຊົນເຜົ່າຕຣີເນາະ. ບຣູຕຣີ. ບຣູຕຣີ. ໂອ້ ອັນນີ້ຮີດຄອງໝູ່ບ້ານນີ້ ບຸນໃຫຍ່ແບບງານໃຫຍ່ໆນີ້ ງານອີສັງ? ລະປຶບ. ລະປຶບ. ຕີກອງກຸ່ມ ກຸ່ມພະເນາະ. ໂອ້ ທົ່ວ ຕີທົ່ວແຫຼະ. ເປັນຕາມ່ວນເນາະ. ເຂົາເອີ້ນວ່າງານລະປຶບ. ງານລະປຶບ ຄືງານບ້ານເຮົາເອີ້ນງານແຈກເຂົ້າເນາະ. ແຈກເຂົ້າ ຄືເຮົາແຈກພໍ່ແມ່ເຮົາຫັ້ນແຫຼະ. ໂອ້ ນີ້ ພວກເຈົ້າໄປຢູ່ວັດຢູ່ວາຢູ່. ແມ່ນໆໆ ອັນຍາຄູ ໂດຍ ຍາຄູກໍບອກພະເຄາະພະເຂົ້າ. ນີ້ ພວກເຮົາກໍຈຳຄືກັນຫັ້ນແຫຼະ ໄດ້ຄວາຍກໍໃຫ້ຄວາຍ ຄັນຜູ້ຮັ່ງຜູ້ມີຫັ້ນນະ. ໂດຍ ໂດຍ ໂດຍ. ບາງເທື່ອກໍໄດ້ເຄີຍຫຼາຍກໍສອງສາມເຄີຍ ຈຸງຄວາຍຕົວໜຶ່ງ ແນວນັ້ນນະ. ບາງເທື່ອກໍມີຮີດ ທາງພໍ່ແມ່ຖາມ ໂດຍ ວ່າຈະໄດ້ນຳເຄີຍ ຮີດເຄີຍ ແລ້ວກໍເຈົ້າໄດ້ອອກແລ້ວເປັນເຄີຍເຂົາແລ້ວ. ແມ່ນແຫຼະເນາະ. ແບບຜີຖາມກິນວ່າຊັ້ນຊະ. ຜີຖາມກິນນັ້ນນະ ກໍຕ້ອງໄດ້ເອົາອອກມາ. ເຈົ້າ ເຈົ້າ ກິນເປັດ ກິນໄກ່ ກິນງົວ ກິນຄວາຍ ກິນແບ້. ແມ່ນ. ນີ້ພີ່ນ້ອງ ອັນນີ້ຄື ມີຫຍັງກໍປານເຂົາກິນຢູ່ຫັ້ນແຫຼະ ມື້ໜຶ່ງກັບຄືນໜຶ່ງ. ດຽວນີ້ກໍຍັງຮັກສາໄວ້ຢູ່ບໍ່ ເຫຼົ້າໄຫ ແບບແຕ່ລະເຮືອນຕ້ອງມີ ມີ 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 ແບບມີຮີດມີຄອງ ມີດອກ. ຕົວຢ່າງແບບປາກະທ່ອງໄປນັ້ນໄປນີ້ ຕ້ອງໄດ້ຈ້ຳແມ່ນບໍ່? ຈ້ຳ ຈ້ຳ ກໍໄດ້ເຫຼົ້າໄຫຫັ້ນແຫຼະ ພາຍໝໍ້ເຍົາກໍພາຍເຫຼົ້າໄຫຫັ້ນແຫຼະ. ໂອ້ ເວົ້າແລ້ວປຸບກໍມາປັບເລີຍເນາະ ເຫຼົ້າໄຫນະ. ສະແດງວ່າເອົາເຂົ້າສົດໆເນາະ ມາເຮັດເຫຼົ້າໄຫ. ເຂົ້າສົດໆນີ້ແຫຼະ. ເຂົ້າໄຫເຮົານີ້ແຫຼະເນາະ. ເຂົ້າໄຫເຮົານີ້ແຫຼະ ຕຳ ຕຳແລ້ວກໍໝ້າ ໝ້າກໍໜຶ້ງ ໜຶ້ງກໍໃສ່ແປ້ງ. ໂອ້ ແປ້ງກໍຊື້ເອົາຕະຫຼາດ. ໂດຍ ໂດຍ ໂດຍ. ອັນນີ້ແມ່ນຮີດເກົ່າຄອງເດີມແທ້ໆ. ແມ່ນແຫຼະ ທີ່ພໍ່ເຖົ້າເພິ່ນມາເລົ່າສູ່ຟັງ. ປະບໍ່ໄດ້ເນາະ. ແມ່ນ ປະບໍ່ໄດ້. ຖືວ່າປະບໍ່ໄດ້ເລີຍ ຮີດເກົ່າຄອງເດີມນີ້ເນາະ. ເຈົ້າ ເຈົ້າ. ເອົ້າ ຂອບໃຈພໍ່ເຖົ້າຫຼາຍໆເດີ. ເຈົ້າ ເຈົ້າ ເຈົ້າ. ໃຫ້ຂໍ້ມູນລູກຫຼານຢູ່ໝັ້ນຢູ່ຍືນ. ໃຫ້ລູກຫຼານກໍໝັ້ນຍືນເດີ. ໃຫ້ໂຊກໃຫ້ໝານເດີລູກເດີ. ໂດຍ ໂດຍ ໂດຍ. ອັນນີ້ກຳລັງໄປອາບນ້ຳແລ້ວນີ້ເນາະ. ອໍ ມາແຕ່ໄຮ່ແຕ່ນາ. ເຂົາເຈົ້າມາແຕ່ໄຮ່ແຕ່ນານີ້ພີ່ນ້ອງ ມາແຕ່ຮົ້ວແຕ່ສວນ ຂີ່ລົດໄຖມານຳດຽວເດ້ຫະ ແຊວໆ ທຸກຄົນພຸ້ນເນາະ. ໂອ້ ພີ່ນ້ອງເອີຍເນາະ ລົດໄຖນາແຕກຕອກຕອກຕອກແຕກໆ ພີ່ນ້ອງ. ໂອ້ ຜູ້ສາວຜູ້ໄປເດີພີ່ນ້ອງ ຫ້າວມັນທຸງໆຕິງ. ໂອ້ ລົດໄຖນາໄດ້ຫຼາຍຄົນເນາະ ເຕັມລົດມານີ້. ໂອ້ ຜະລຶກ ລົດໄຖນາໃໝ່ ຊັ້ນໄດ້ຊື້ປີນີ້ຊັ້ນນີ້ເນາະ. ໄດ້ເພີ່ມມາກິນໃນໂຮຊິເຄີ. ໂອ້ ໄດ້ໂຮຊິເຄີ. ລາວບໍ່ໄດ້ຍິນພີ່ນ້ອງ. ໂອ້ ນີ້ກະຖືມັນຍົກຕົກຕູ້ຈົນເຕັມເບິດນະທຸກຄົນນະ ຜູ້ ເພື່ອເຂົາເຈົ້າມາແຕ່ປູກມັນ ບໍ່ຈັກອີ່ສັງຈະໄດ້ ພີ່ນ້ອງ ເຂົາເຈົ້າກຳລັງອັນນັ້ນເນາະ. ເຫຼົ້າໄຫ ເຫຼົ້າໄຫ. ໂອ້ ເຫຼົ້າໄຫເນາະ. ເວົ້າປຸບກໍມາປັບທັນທີເລີຍ ເຫຼົ້າໄຫ. ຂອງແທ້ເລີຍຕົວນີ້ ໄປຊ່ວຍເຂົາເສຍ. ໂອ້ ຊິເອົາໄປຊ່ວຍເຂົາ. ຊ່ວຍເຂົາ ອ້າຍນ້ອງ. ຄັນຊິວ່າແລ້ວກໍໄປອົບອຸ່ນເນາະ. ອົບອຸ່ນໝູ່ຕາຍ. ພາຍໃນບ້ານເນາະ. ເຂົາເສຍ ຄັນຊິວ່າແລ້ວກໍອ້າຍນ້ອງເສຍ. ແມ່ນ ອ້າຍນ້ອງເສຍ ກໍເລີຍມາເອົາເຫຼົ້າໄຫນີ້ພີ່ນ້ອງ. ອັນນີ້ເຂົາເອີ້ນວ່າເຫຼົ້າໄຫເດ້ນີ້ເນາະ. ຈະເອົາຂີ້ດິນປິດປາກມັນນີ້ໄວ້. ທາງນີ້ຈະ ບັດເຮົາຈະກິນກໍເຈາະອອກນີ້ແຫຼະ. ເຈາະອອກນີ້ ໃສ່ນ້ຳ ໃສ່ກຳ ໃສ່ກຳພ້ອມ ກຳເຫຼົ້າເດ້. ກຳເຫຼົ້າດູດ ແລ້ວກໍເອົານ້ຳໃສ່ນັ້ນ. ນີ້ພີ່ນ້ອງໄດ້ເຫັນເດ້ ດຽວນີ້ຍັງເປັນຮີດເກົ່າຄົງເດີມແທ້ໆເລີຍ. ແຊບເນາະ. ແຊບແຫຼະ ຫວານ ຕົກຂົມກໍຂົມເນາະ. ກິນໄປຫຼາຍໄປຫຼາຍໄປກໍເມົາ. ໂອ້ ເມົາແທ້ ເມົາແທ້ ແລ້ວກໍຟ້ອນບັດນີ້. ຄືຍາມຮີດ ຍາມລະປຶບ ຄືເຈົ້າແຈກພໍ່ແມ່ແລ້ວຟ້ອນແລ້ວ ເມົາແລ້ວກໍຕີເກາະຕີກອງແລ້ວ ໂດຍ ກຸ່ມໆແຫຼະ. ຂອບໃຈເດີພໍ່ເຖົ້າເດີ. ແມ່ນ. ໂອ້ ໂອ້ ຄືຊິຫົວໃຫຍ່ຄັກເນາະ ມັນຕົ້ນເນາະ ມື້ອື່ນກໍໄດ້ໄປປູກແລ້ວນີ້ເນາະ. ໂອ້ ໄປແລ້ວນີ້ ໂອ້ ຫຼັງຈາກຟ້າຝົນຕົກລຽບຮ້ອຍ ແຊວໆ ພີ່ນ້ອງ ແລ້ວກໍເລີ່ມຈະພາກັນ ເອົາຕີ ຝົນຕົກເມີກໍປູກແຊວໆແລ້ວ. ຫຼາຍດຽວນີ້ກໍ ປີໜ້າແຮ່ງລາຄາແພງເດ້ນີ້. ຄືວ່າຊີວິດການເປັນຢູ່ກໍເລີ່ມດີຂຶ້ນແລ້ວເນາະ. ໂດຍ ແຕ່ກ່ອນກໍມີແຕ່ເຮັດໄຮ່ກິນເຂົ້າຊື່ ປີໃດຟ້າຝົນບໍ່ດີແລ້ວກໍຖືວ່າແລ້ວ ອຶດເຂົ້າເນາະ. ແຕ່ດຽວນີ້ນີ້ ປູກມັນນີ້ ອາໄສວ່າຂາຍມັນແລ້ວໄປຊື້ເຂົ້າເນາະ. ແມ່ນ. ບາງຄົນໄດ້ຮອດລົດຈັກພຸ້ນເດ້ ໄດ້ຮອດລົດໄຖພຸ້ນເດ້. ໂອ້ ລົດໄຖ ລົດໃຫຍ່ພຸ້ນກໍມີແລ້ວ. ແມ່ນ ຜູ້ຫຼາຍ ໄດ້ເຮືອນໄດ້ຊານຍ້ອນເນາະ. ແມ່ນ. ພຸ້ນທາງນັ້ນຂຶ້ນເຮືອນມາແລ້ວ ລູກຫຼານເນາະ. ນີ້ພີ່ນ້ອງເພິ່ນກຳລັງກະກຽມ ເຂົາເຈົ້າ ແລ້ວກໍໃຫ້ມັນຖືກຕ້ອງຕາມລະດູການ ເພາະວ່າຍາມນີ້ກໍຟ້າຝົນເລີ່ມມາແລ້ວ. ຄັນເອົາບໍ່ທັນນີ້ກໍຖືວ່າຖ້າແດດມານີ້ກໍຕາຍຖິ້ມລ້າໆໄດ້ເນາະ. ໂອ້. ພີ່ນ້ອງເອີຍ ຟ້າຝົນມາຮຽບຮ້ອຍແລ້ວ ມື້ອື່ນເພິ່ນກໍຈະກຽມອອກໄປ. ຕອນນີ້ເພິ່ນກຳລັງຕັດລຳມັນເນາະ ກຳລັງຂະມຸກຂະມຸມຕັດລຳມັນ ແລ້ວກໍຊ່ວຍກັນປູກມື້ອື່ນນີ້ເນາະ. ແມ່ນ. ເອົາ ໃຫ້ໄດ້ມັນຫຼາຍໆເດີ ໂດຍ ໃຫ້ໂຊກໃຫ້ໝານ.